ກາບສະບາຍດີພໍ່ແມ່ພີ່ນ້ອງເນາະ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ. ມື້ນີ້ບ່າວຫຼັງເດີນທາງຂຶ້ນມາດອຍເນາະ ມາເຫັນສະຖານທີ່ແຫ່ງໜຶ່ງ ຫຼືວ່າອາດຈະເປັນໝູ່ບ້ານ ຫຼືວ່າເປັນສະໜາມ ກະບໍ່ແນ່ໃຈນະ ເພາະວ່າກະເປັນຄັ້ງແລກທີ່ໄດ້ມາສະຖານທີ່ແຫ່ງນີ້ນະ. ເຈົ້າລ້ຽງງົວຫຼາຍຂະໜາດຢູ່ນີ້. ໜ້າຈະເປັນສະໜາມເນາະ. ຫຼາຍຄອບຄົວເລີຍມາອາໄສຢູ່. ມື້ນີ້ບ່າວຫຼັງກະໄດ້ເດີນທາງມາ ແລ້ວກະຈະມາເກັບພາບບັນຍາກາດເນາະ ໃຫ້ເບິ່ງໃຫ້ຊົມນຳກັນວ່າ ບັນຍາກາດຢູ່ດອຍຈະເປັນຈັ່ງໃດນະ ເຊິ່ງວ່າຊ່ວງນີ້ກະເປັນລະດູໜາວເນາະ. ໂອ້ ເບິ່ງເຮືອນຫຼັງນີ້ງາມຂະໜາດ ແຕ່ງແບບດັ້ງເດີມເລີຍ ເອົາມຸງຢາຄາແບບນີ້ເນາະ. ບັນຍາກາດຕອນສວຍ ງຽບເລີຍ. ໂອ້ ສະບາຍເລີຍ. ນີ້ມັນສະໜາມເນາະ. ໂອ້ ນີ້ແມ່ນຫຍັງອັນນີ້ນະ? ອັນນີ້ແມ່ນຫຍັງ? ໄສ້ໄກ່ ໄສ້ໄກ່. ຄືນໄສ້ໄກ່ ຄ້າຍຄືຂອງອັນຊົນເຜົ່າມົ້ງຫັ້ນເນາະ. ອັນນີ້ແມ່ນໂຕໄວ້ໃສ່ໄກ່ ໄປໄຮ່ໄປສວນເອົາໄກ່ໄວ້ໃນນີ້ ເປໄປເນາະ. ເຮັດເອົາ. ເຊິ່ງວ່າສະຖານທີ່ແຫ່ງນີ້ກະຢູ່ໄກຈາກຕົວເມືອງນີ້ພໍສົມຄວນ ແລ້ວກໍບໍ່ມີໄຟຟ້າໃຊ້ເນາະ. ດຽວບ່າວຫຼັງກະຈະເດີນທາງໄປເລື້ອຍໆເນາະ. ການເດີນທາງກະຂອງບ່າວຫຼັງກະຄືການເດີນທາງໄປເລື້ອຍໆ ໄປຊອກສະຖານທີ່ແປກໆ ໝູ່ບ້ານລຶກລັບຢູ່ກາງປ່າກາງດອຍ ບ່ອນທີ່ຄົນໃນເມືອງ ສັງຄົມໃນເມືອງບໍ່ຄ່ອຍເຂົ້າເຖິງຫັ້ນນະ ບ່ອນທີ່ມັນແປກໆແບບນັ້ນນະ ບ່າວຫຼັງກະຈະເລາະໄປເກັບພາບໃຫ້ເບິ່ງໃຫ້ຊົມນຳກັນເນາະ ວ່າຢູ່ກາງປ່າກາງດອຍກາງດົງນີ້ຍັງຈະມີເຮືອນຊານບ້ານຊ່ອງຄົນຫຼືບໍ່. ບ່າວຫຼັງກະຈະລຸຍໄປເກັບພາບໃຫ້ເບິ່ງໃຫ້ຊົມນຳກັນເນາະ. ໂອ້ ຊ່ວງນີ້ເຮັດສາລີຫຼາຍເນາະ ຢູ່ນີ້ເນາະ. ໂອ້ ປີໜຶ່ງເຮັດສາລີໄດ້ຈັກໂຕນຢູ່ນີ້ນະ? ປີນີ້ໄດ້ໜ້ອຍ ໄດ້ໜ້ອຍນະ. ພໍເພິ່ນຂາຍກໍຍັງ ແຕ່ລະປີກໍໄດ້ຫຼາຍເນາະ. ແຕ່ປີໄດ້ຫຼາຍ 10-20 ໂຕນກາຍຕິເນາະ. ກາຍ ກາຍເນາະ. ແຕ່ລະປີດຽວນີ້ ໂອ້ 10 ໂຕນນີ້ ເລືອກກັນເນາະ. ຂ້ອຍເຂົ້າມານີ້ ຄືວ່າເຫັນສາລີຫຼາຍແທ້ຫຼາຍວ່າ ສາລີຮວງເນາະ. ໂລເທົ່າໃດແລ້ວສາລີຮວງດຽວນີ້ມາຊື້ນີ້? 3000 ໂລ 3000. ອໍ ສະໄໝແຕ່ກີ້ຍັງໂລ 900 ເນາະ ດຽວນີ້ໂລ 3000 ແລ້ວ. ເອົ້າ ມີຫຍັງກໍແພງເດ້ເນາະ. ໂລ 3000 ນີ້ຍັງລຸກຂຶ້ນເນາະ. ຂາຍຖືກຄືເກົ່າບໍ່ໄດ້ເດ້ດຽວນີ້. ໂລ 3000 2000 ກໍວ່າກັນໄປເນາະ. ລົດທີ່ຢູ່ດອຍ ຄົນຢູ່ດອຍນິຍົມກັນໃຊ້ກໍຄືລົດປະເພດນີ້ເນາະ. ອັນນີ້ເຂົາເຈົ້າກໍຈະເອີ້ນວ່າລົດຊິງເນາະ. ນີ້ ລົດແບບນີ້ນີ້ບຸກດອຍຄັກຂະໜາດເນາະ ຕ່າງເຄື່ອງຕ່າງຂອງ ໄປໄຮ່ໄປສວນ ຕ່າງໄດ້ຫຼາຍປະເພດເລີຍ ລົດບຸກໂດຍສະເພາະເລີຍເນາະ. ຄຸ້ມຄ່າເດ້ ຊື້ລົດແບບນີ້ນະມານະ. ນີ້ກໍເປັນເຮືອນ ກໍຍັງໃຊ້ຝາໄມ້ເຮ້ຍນະ ເພາະວ່າຢູ່ດອຍກໍຕ້ອງໃຊ້ເຄື່ອງຢູ່ປ່າ ມັນຄຸ້ມຄ່າເນາະ. ໂອ້ ລ້ຽງໄກ່ຫຼາຍເດ້ແຖວນີ້ ເບິ່ງເນາະ ຍ່າງໄກ່ເຕັມເລີຍ. ລ້ຽງໄກ່ບ່ອນນີ້ ຄອກເປັດຄອກໄກ່ເນາະ. ອັນນີ້ກໍແມ່ນ ໜ້າຈະແມ່ນລ້ຽງນົກບໍ່ນີ້ ເຮືອນນົກກາງເກເນາະ. ນີ້ບ່ອນລ້ຽງເປັດລ້ຽງໄກ່ ເປັນຟາມເນາະ ເປັນຟາມ ເປັນສະໜາມເຮັດການກະເສດ. ມີເລົ້າເຂົ້າທາງດ້ານນີ້. ໂອ້ ບັນຍາກາດດີເດ້ຢູ່ດອຍນີ້ ໃຊ້ຊີວິດແບບງ່າຍໆເນາະ ລຽບງ່າຍ ຫາກິນຫາຢູ່ຕາມທຳມະຊາດ. ເອົາຝາໄມ້ເຮ້ຍອ້ອມເຮືອນ ຍັງເປັນເຮືອນຢູ່ປ່າຢູ່ດອຍເນາະ ພໍ່ແມ່ພີ່ນ້ອງ. ບັນຍາກາດຕອນສວຍງຽບສະຫງົບເລີຍ ບໍ່ມີຄົນຢູ່ເຮືອນເນາະ. ຕອນຫຼັງກໍຈະເດີນທາງໄປເລື້ອຍໆເນາະ ໄປຊອກທ່ຽວຊົມໝູ່ບ້ານ ໄປເກັບພາບບັນຍາກາດຢູ່ໝູ່ບ້ານກາງປ່າກາງດອຍເນາະ ມາໃຫ້ເບິ່ງໃຫ້ຊົມນຳກັນ ສະຖານທີ່ແປກໆ ສະຖານທີ່ຄົນໃນເມືອງເຂົ້າບໍ່ເຖິງນະ. ຕອນຫຼັງກໍຈະໄປເກັບພາບມາໃຫ້ເບິ່ງ. ອັນນີ້ກໍແມ່ນສາລີທີ່ຊາວບ້ານປູກມາໄວ້ຕຽມຂາຍເນາະ. ເບິ່ງປາ ເຂົາເຈົ້າກອງເປັນໜ່ວຍພູເລີຍ ໃຫຍ່ແທ້ໃຫຍ່ວ່າສາລີນີ້ ກອງນີ້ ບັກຫຼາຍໆເນາະ. ໂອ້ ເຮັດຊີ້ນເນາະ ໝໍ້ງຽງ ຊິຄ່ອມແລ້ວບໍ່? ເຮັດຕົ້ມ ເຮັດແກງຊີ້ນກິນເນາະ ອາຫານຕອນສວຍ. ມີປ່າຢູ່ດອຍ ບັນຍາກາດຮອບໆ ເປັນປ່າດົງ ຢູ່ຈອມດອຍພີ້ນະຕອນນີ້ນະ ໄປບ່ອນລຶກລັບພຸ້ນແຫຼະຕອນນີ້ນະ. ກັບກ່ອນ.